ໂຊລາເຊວ. ແມ່ເຈົ້າລາວບອກແນວໃດກໍ? ລາວບອກວ່າໃຫ້ມ້າງ. ຕິດນະ. ໂອເຄ. ຖ້າໃຫ້ມ້າງອອກ. ລາວບອກວ່າໃຫ້ມ້າງອອກ. ໂດຍ. ເປັນຫຍັງຄືວ່າຈັກມ້າງ? ລາວເອົາມ້າງໄປເຮັດເຮືອນຄົວ. ມ້າງໄປເຮັດເຮືອນຄົວ. ໂດຍ. ລາວບອກໃຫ້ໃຜມ້າງ? ລາວບອກໃຫ້ເຮົາ ເຂົາບັກຕໍ່. ບອກໃຫ້ຊຸເຈົ້າເຮົາມ້າງ. ໂດຍ. ລາວວ່າເຂົາບໍ່ເຮັດເຮືອນຄົວກໍມ້າງອອກ. ເປັນຄຳສັ່ງຂອງແມ່ເຈົ້າອີ່ຫຼີເນາະ. ໂດຍ. ເອົາ ຢ້ານວ່າ ສຽງລົດມັນ ຫວານຄືເວົ້າຫຼິ້ນເນາະ. ໂອ້ຍ ໜາວ ສາຍອະໄລວະ ໂທລະສັບກໍລັກສາຍເອງນີ້ເນາະ. ກຳລັງວ່າກິນໝາກຂາມເບິດໝາກນີ້ກ່ອນ ວ່າຍົກມືຂຶ້ນກິນອີກກໍນັ້ນເອງພີ່ນ້ອງເນາະ. ເອົາເລີຍຊະ ບໍ່ໄດ້ຫົວ. ກິນໝາກຂາມກ່ອນ ຂາມຫວານພີ່ນ້ອງເນາະ. ແວ່ຊື້ໃນອັນແຄມທາງກິນນີ້. ໂອ້ຍ ເຢັນດີນີ້. ເອົາກ່ອນ. ຄິດວ່າຊິຖືກຕົວະ ຊື້ໝາກຂາມກັບບໍ່ໄດ້ຊີມ ພີ່ນ້ອງ. ລາວບອກໃຫ້ຊີມຢູ່ ລາວວ່າຫວານໆ ເນາະ ຢ້ານຊື້ມາມັນສົ້ມຫັ້ນນະ ພີ່ນ້ອງເອີຍ. ແຕ່ກໍຫວານຢູ່ ແຊບໆ. ເອົາ ໜາວແຮງອີ່ຫຼີພີ່ນ້ອງເນາະ. ອໍ ໂຕ ຂີ່ລົດຂຶ້ນມາຈົນສັ່ນຈົນສະບັ້ນ. ມາມື້ເຊົ້ານີ້ ປໍ ມື້ເຊົ້ານີ້ 13 ອົງສາວ່າຊັ້ນເນາະ ຢູ່ບ້ານນ້ອງບັດໄຊ ພີ່ນ້ອງເອີຍ. ຕື່ນຂຶ້ນມາຈົນບໍ່ຢາກລຸກຮອດແຕ່ບ່ອນນອນ ຈົນບໍ່ຢາກຮອດຈັບນ້ຳ ພີ່ນ້ອງເອີຍເນາະ. ໜາວເຢັນແຮງ. ເອົາ ມັນອອກກ່ອນ. ເບິ່ງແຕ່ໃສ່ເສື້ອນີ້ກ່ອນນີ້ ເສື້ອກໍສອງໂຕສາມໂຕ ພີ່ນ້ອງເອີຍ. ນີ້ໂຕໜາໆ ໃຫຍ່ໆ ໜັກ ເສື້ອກໍພໍແຮງຕອນນີ້ນີ້. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ສາຍກົກສາຍບຸນ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສະບາຍດີກັນ. ມື້ນີ້ວັນທີຫຍັງລະ? ຈົນລືມມື້ລືມວັນພີ່ນ້ອງເນາະ ທີ 8 ບໍ່ ຄືທີ 9 ນີ້ແຫຼະພີ່ນ້ອງເນາະ. ເດືອນແລກຂອງປີ ແລ້ວກໍວັນທີ 8 ແລກຂອງປີພີ່ນ້ອງເນາະ. ເອົາ ຈັ່ງໃດກໍສະບາຍດີກັນເດີພີ່ນ້ອງເດີເນາະ. ສຽງລົດບຸນວັນບຸນວັນກາຍຫົນທາງພີ່ນ້ອງເອີຍເນາະ. ກະຊິເປັນເຮືອນໃຜໄປບໍ່ໄດ້ ກະມາຫາທາງນ້ອງສາຍຟ້າເພິ່ນອີກຄືເກົ່າມື້ນີ້ພີ່ນ້ອງເນາະ. ແຕ່ກະບໍ່ຮູ້ວ່າພາກັນຢູ່ເຮືອນຫຼືບໍ່ ຄືຢາກງຽບໆ ພີ່ນ້ອງເອີຍ. ຈະວ່າພາກັນໄປໃສເບິດແລ້ວບໍ່ຈັກພີ່ນ້ອງເນາະ. ແນມເຂົ້າມາກິນກໍລົດພໍ່ຊ່າງກໍຄືວ່າບໍ່ເຫັນພີ່ນ້ອງເອີຍ. ໄປພີ່ນ້ອງເນາະ ດຽວເຂົ້າໄປເບິ່ງກ່ອນ ເຮືອນນ້ອງສາຍຟ້າເພິ່ນເຮັດຮອດໃສແລ້ວເນາະ ເນາະ. ໄດ້ກໍໄປເບິ່ງຊົມນຳກັນພີ່ນ້ອງເນາະ. ຄື ຂຶ້ນມາຜູ້ດຽວ ມື້ນີ້ກໍຂຶ້ນມາຜູ້ດຽວ ຂີ່ລົດຈັກຂຶ້ນມາ ຂະໜາດຄ່ອຍຂີ່ຂຶ້ນມາເດ້ນີ້ພີ່ນ້ອງເອີຍ ຈົນສັ່ນ ກວ່າຊິຮອດພີ້ກໍໄດ້ ໃຊ້ເວລາຊົ່ວໂມງປາຍ ທັງໜາວທັງລົມພີ່ນ້ອງເນາະ. ອາກາດສອງສາມມື້ມານີ້ ສາມມື້ນີ້ແຫຼະ ເລີ່ມໜາວແຮງ. ມື້ຄືນນີ້ກໍຈົນສະບັດພີ່ນ້ອງເອີຍ ມື້ຄືນນີ້ກໍ ປາດໂທ້ ນ້ອງບັດໄຊອອກໄປອັນ ຊື້ເຄື່ອງຢູ່ນອກ ຕອນ 10 ໂມງກາງຄືນພີ່ນ້ອງເນາະ 10 ໂມງ 11 ໂມງນີ້ແຫຼະ ປ້າ ໃສ່ເສື້ອສອງສາມໂຕພີ່ນ້ອງເນາະ. ໜາວແຮງອີ່ຫຼີພີ່ນ້ອງເອີຍ ວ່າມື້ຄືນນີ້ໜາວແລ້ວ ຕື່ນມາມື້ເຊົ້ານີ້ແຮງໜາວພີ່ນ້ອງເນາະ 13 ອົງສາ ຈັ່ງວ່າ ປາດໂທ້ ຈົນບໍ່ຢາກເວົ້າເລີຍພີ່ນ້ອງເອີຍ ເວົ້າຈົນບໍ່ໄດ້. ໄປ ຈັ່ງໃດກໍໄປເບິ່ງໄປຊົມເຮືອນນ້ອງສາຍຟ້າກ່ອນພີ່ນ້ອງເອີຍ ເວົ້າຫຼາຍເນາະ ແຮງຊິຍືດຊິຍາວ. ໂອເຄພີ່ນ້ອງເນາະ ເຢັນໆ ວອຍໆ ນີ້ກໍເປັນເຮືອນຫຼັງເກົ່າຂອງນ້ອງສາຍຟ້າເພິ່ນພີ່ນ້ອງເອີຍເນາະ. ເພິ່ນວ່າເພິ່ນຊິຮື້ເພິ່ນຊິມ້າງນີ້ ກໍແລ້ວແຕ່ແມ່ເພິ່ນພີ່ນ້ອງເນາະ ແຕ່ຄະແນນວ່າຫານ້ອງບັດໄຊມ້າງນີ້ ນ້ອງບັດໄຊບໍ່ມ້າງພີ່ນ້ອງເນາະ. ມາ ມາເບິ່ງງານເຮົາ ໂອ້ ເຂົ້າບານປະຕູບ່ອງອຽມແລ້ວແລ້ວ ເບິ່ງນີ້ເນາະ. ໂອ້ ຈວດຢູ່ໄດ໋ນີ້ເນາະ ແຕ່ວ່າຂອບມັນນີ້ ຄືຍັງບໍ່ຢາກກິນຄັກບໍ່ ຄືວ່າສີຍັງບໍ່ພໍບໍ່ພີ່ນ້ອງເນາະ. ແລ້ວບໍ່ ມັນຄືຍັງບໍ່ຢາກເຂັ້ມ ບໍ່ຢາກຄັກປານໃດ ບາງບ່ອນຍັງຢາກດ່າງໆຢູ່ ແຕ່ວ່າບານນີ້ງາມແລ້ວ ບານນີ້ໂອເຄແລ້ວ. ໃສຄືງຽບຄືເຫງົາແທ້ອັນນີ້ ມີຄົນຢູ່ຢູ່ບໍ່? ໃສອັນນີ້ກໍຄືລັອກໄວ້ນີ້ພີ່ນ້ອງເນາະ ຫ້ອງນີ້ກໍລັອກອັນນີ້ ຄົນຢູ່ບໍ່? ແລ້ວຊາດ ມີຄົນຊ້ຳປະຈັກອັນນີ້ ພໍ່ຊ່າງກໍຄືບໍ່ເຫັນ ເອົ້າ ກໍດຽວມີໃຜຢູ່. ສະບາຍດີເດີ. ຢູ່ກັບໃຜອັນນີ້? ຢູ່ຜູ້ດຽວ. ຢູ່ຜູ້ດຽວ. ຫຍັງອັນນີ້ຄືປິ ຄືຈີນແທ້? ຮະ? ເອົ້າ ອັນນີ້ນີ້ໃດຄືໜຽວແທ້ອັນນີ້? ປ້າ ເປື້ອນເບິດອັນນີ້. ບໍ່ແມ່ນນ້ຳມັນພືດນີ້ບໍ່? ຮະ? ບໍ່ແມ່ນບໍ່? ພໍ່ຊ່າງບໍ່ເຮັດເປື້ອນນີ້? ລະວັງອັນນັ້ນເດ້ນີ້ ອອກຢູ່ບໍ່ ຕິດກະໂຫຼອີກນີ້ ເປື້ອນເບິດເລີຍພີ່ນ້ອງເອີຍ. ຈະຢູ່ຜູ້ດຽວບໍ່? ພໍ່ຊ່າງເມືອເອົາພໍ່ສຸກ ແມ່ສຸກ ເມືອກໍ ເມືອກັບໃຜ? ເມືອກັບສາຍຟ້າ. ສາຍຟ້າກໍເມືອນຳ. ໂອ້ ໜາວໆ ແບບນີ້ຫາໃດ? ຂີ່ຈັກຫາເມືອ. ອໍ ດຸແທ້ນະ. ພໍ່ຊ່າງບອກໃຫ້ຢູ່ກໍບໍ່ຢູ່. ແອວເມືອນຳລາວ ຈົນໄດ້. ໂດຍ. ເມືອແຕ່ດົນແລ້ວບໍ່? ແຕ່ 7 ໂມງ. ແຕ່ 7 ໂມງເຊົ້າ. ປາດໂທ້ ດຸແນວບໍ່ດຸແທ້ສາຍຟ້ານີ້. ອ້າຍຍັງຮອດບໍ່ຕື່ນຮອດແຕ່ບໍ່ນອນ 7 ໂມງ. ໜາວແຮງອີ່ຫຼີມື້ຄືນ. ຜູ້ເຈົ້າກໍໜາວຄືກັນຢູ່ບໍ່? ອ້າວ ສາຍຟ້າ ເມືອໃສ່ເນາະ ຂີ່ຈັກກໍໜາວກໍໜາວ. ໃສ່ເສື້ອແຂນຍາວຢູ່ບໍ່? ເມືອແຕ່ 7 ໂມງ. ໂດຍ. ຕອນນີ້ທ່ຽງແລ້ວພີ່ນ້ອງເອີຍເນາະ. ຍັງບໍ່ທັນມາ. ຄິດວ່າເພິ່ນບໍ່ໄດ້ເມືອ ເພາະວ່າຖາມມື້ວານນີ້ເພິ່ນວ່າ ພໍ່ຊ່າງວ່າບໍ່ໄດ້ເມືອວ່າ ແນ່ນອນ. ແລ້ວເມືອມື້ສຸກມື້ເຊົ້ານີ້ຕິ. ຄັນຮູ້ເນາະວ່າໃຊ່ກໍ ຄັນຮູ້ວ່າເພິ່ນບໍ່ໄດ້ຂຶ້ນມາກໍ ຮະ? ເອົາ ບໍ່ແມ່ນເຈົ້າລັອກບໍ່? ພໍ່ຊ່າງບໍ່ລັອກອັນນີ້? ທາງນີ້ລາວກໍເອົາໃສ່ໄປເລີຍ. ຮະ? ທາງນີ້ລາວກໍໃສ່ມາປະຕູ. ຕິດເບິດແລ້ວບໍ່? ແມ່ນຍັງປ່ອງໜຶ່ງບໍ່ຈັກ. ເບື້ອງນັ້ນເດ້ ອ້າຍຄືແນມມາຄືວ່າຍັງຢູ່ບໍ່? ຮະ? ຍັງປ່ອງໜຶ່ງບໍ່? ແລ້ວຍັງບໍ່ທັນໄດ້ໃສ່ອັນນັ້ນຊ້ຳບໍ່ຈັກນີ້. ລາວເອົາເຂົ້າໄວ້ຊື່ ຕິດຊື່ໆ. ອໍ ລົມໜາວ ລົມແຮງອີ່ຫຼີພີ່ນ້ອງເອີຍ. ເຮົາຫາກະນັ້ນໄດ້ຊື້ອັນນີ້ຫັ້ນເນາະ ລາວຍັງບໍ່ໄດ້ໃສ່ກອນ ໃສ່ບັນຜອກບັນພັບ ລາວແໜບໄວ້ຊື່ໆ. ລະວັງມັນທັບຫົວເດີ ແມ່ນຊິພາກັນມາງັດນີ້ ແຮງນີ້ທັບຫົວເດ້ນີ້ ມັນຄົນບໍ່ຮູ້ນີ້. ເອົາໄມ້ຊີ້ໄວ້ເດີ ຊັກໄວ້ຢູ່ ເອົາຫາກົບໄວ້ ຍັງບໍ່ທັນໄດ້ເຂົ້າ. ຢູ່ຜູ້ດຽວຕິ? ປັດມັນໃຫ້ດູ ໜຽວແຮງອີ່ຫຼີ ມັນຊິເປື້ອນ ແຮງກະເປື້ອນກະໂລຫະ. ປັດອອກມາແຫຼະ ອັນນ່າ ບຸນທະວີ ຈຸ່ມນ້ຳຫຳ ຫາແພຂາດ ແພບໍ່ໄດ້ໃຊ້ ຈຸ່ມນ້ຳແຫຼະ ເອົາມາເຊັດໄວ້. ປ້າເອີຍນີ້ ໂອ້ ບໍ່ຄັກແລ້ວເວີຍ. ໂອ້ ໜຽວກະໜຽວ ຕິດຮອດຕີນເດ້ນີ້. ຈັກຊິແມ່ນຫຍັງ ຈັກວ່ານ້ຳມັນຫຍັງບໍ່ຈັກ. ປັດອອກໄປ FC ກໍວ່າຕິດກະໂລແລ້ວ ຄືຍັງພາກັນໃສ່ເກີບເຂົ້າມາວ່າ. ເຮືອນເພິ່ນ ເຮືອນນ້ອງເພິ່ນມັນຍັງບໍ່ແລ້ວຄັກ ພີ່ນ້ອງເອີຍເນາະ. ເຮົາກໍເລີຍ ເຮົາປະເກີບ ເວົ້າຂໍໂທດຫັ້ນແຫຼະ ປະຕີນມັນກະແຍະ ພີ່ນ້ອງເນາະ. ເພາະມັນມີແຕ່ຂີ້ດິນພຸ້ນ ມັນຍັງບໍ່ແລ້ວຄັກເດ້ ພີ່ນ້ອງເອີຍ. ຄັນມັນແລ້ວເບິດແລ້ວກະຈັ່ງຊິ ເຮົາກໍບໍ່ໄດ້ໃສ່ຂຶ້ນມາ ມັນແລ້ວເບິດແລ້ວກໍຈັ່ງຖູຄັກໆ. ອັນນີ້ມັນຍັງບໍ່ແລ້ວຊ້ຳ. ເຮົາຕິດກະໂລນີ້ແລ້ວແລ້ວເນາະ ບໍ່ແມ່ນວ່າບໍ່ແລ້ວ ແຕ່ວ່າພໍ່ຊ່າງລາວຍັງກົບໝອກກົບນັ້ນ ແຕ່ມັນປິວເຂົ້າມາຂີ້ຝຸ່ນຫັ້ນນະພີ່ນ້ອງ. ກິນແລ້ວບໍ່ເຂົ້ານ້ຳ? ເອົາເຂົ້າປຸ້ນອັນນີ້ກິນບໍ່ເບິດເຊີຍບໍ່ອັນນີ້? ບໍ່ມີໃຜກິນບໍ່? ໂອ້ ປະອັນນີ້ບໍ່ໄດ້ແລ້ວ ບູດແລ້ວ. ໃຫ້ຢ້ານບູດແລ້ວນ້ຳອັນນີ້. ຊື້ມາໃຫ້ວານສອງຖົງ ໃຄແຕ່ບໍ່ຊື້ຫຼາຍ ຊື້ເຂົ້າປຸ້ນໂລໜຶ່ງກັບນ້ຳສອງຖົງ. ເຈົ້າກໍບໍ່ໄດ້ກິນບໍ່? ນີ້ໆ ຫາແພຈຸ່ມນ້ຳມາເຊັດຕົວນີ້ກ່ອນໄວ້. ເສື້ອໂຕບໍ່ໄດ້ໃສ່ນີ້ ຖິ້ມແລ້ວຊະບໍ່ນະ? ບໍ່ແມ່ນຍັງໃສ່ຢູ່ບໍ່? ເສື້ອໃຜ? ຈຸ່ມມາ ຈຸ່ມມາ. ໂອ້ຍ ລົດຖີບກັບພີ່ນ້ອງເນາະ ຄືວ່າບ່າວນິວກໍຫາກໍເອົາໄປແປງໃຫ້ ໝຸ່ນອີກແລ້ວ ເພເບິດແລ້ວນີ້. ອໍ ບີຄໍຈົນອອກບໍ່? ແມ່ນບໍ່ ບີຄໍບໍ່ນີ້? ເສຍດາຍເດ້ພີ່ນ້ອງເນາະ ຈັກຊິວ່າແນວໃດ ຊື້ໃຫ້ເດືອນດຽວ ຂີ່ບໍ່ໄດ້ແລ້ວພີ່ນ້ອງເອີຍ ຕີນແປອີກແລ້ວນະ ໃສ່ໂປດອອກອີກແລ້ວ. ຢ່າເພິ່ນເນາະ ບໍ່ຮັກສາກະໄດ້ແຕ່ສ່ຳນີ້ແຫຼະພີ່ນ້ອງເນາະ ຂີ່ໄດ້ແຕ່ເດືອນດຽວນີ້ແຫຼະ. ບໍ່ຮັກສາຂອງກໍບໍ່ໄດ້ຂີ່ດົນ ຂີ່ແປັບດຽວກໍເພໝຸ່ນເບິດ. ໃຫ້ນ້ອງເພິ່ນນັ້ນມາພີ່ນ້ອງເນາະ ໃຫ້ເພິ່ນຈຸ່ມແພມາເຊັດພີ່ນ້ອງເອີຍ ເພາະວ່າມັນປຽກແຮງ ມັນໜຽວແຮງພີ່ນ້ອງເນາະ. ໂອ້ຍ ບໍ່ໄດ້ແລ້ວວະ. ໜຽວ ໜຽວ. ເຊັດ ເຊັດ ມັນຍັງບໍ່ມີອັນຖູເນາະ ກະໂລ ເພາະວ່າມັນຕ້ອງມີອັນຖູເດ້ພີ່ນ້ອງເອີຍເນາະ. ເຮືອນມີກະໂລນີ້ ອັນຖູກໍຈັກເທົ່າໃດ ນ້ອງພາໄຊເຄີຍຊື້ຢູ່ປະມານສອງສາມແສນນີ້ ໄປຈັກ 500 ບໍ່ ຄືວ່າປະມານນັ້ນແຫຼະພີ່ນ້ອງເອີຍ. ຖູເຮືອນນີ້ກະ ເຊັດອອກໃຫ້ມັນບໍ່ໜຽວກ່ອນ. ແລ້ວເອົາຕົວແຫ້ງມາເຊັດເດີ ບັດນີ້ເດີ ຕົວແຫ້ງມາເຊັດ ຈະພະລາດເດ້. ຕົວແຫ້ງມາເຊັດອີກ ບັດນີ້ເນາະ ໃຫ້ມັນຈ່ອຍ ຈ່ອຍແມວສາຍຟ້າຊິພະລາດ. ເຊັດໃຫ້ມັນສ່ຳໃດສ່ຳໜຶ່ງ ພໍມັນບໍ່ນັ້ນກ່ອນ. ບັດເຮືອນແລ້ວເບິດແລ້ວ ຈັ່ງອະນາໄມອີກເທື່ອໜຶ່ງ. ຜູ້ໃດໂທມາ? ຜູ້ສາວບໍ່? ຮະ? ຕໍ່ ຕໍ່. ຊິຊວນກັນໄປຫຼິ້ນອີກບໍ່? ມື້ໃດບຸນນະ? ມື້ອື່ນ. ມື້ອື່ນ. ໄປແລ້ວບໍ່ບຸນນີ້? ຮະ? ໄປບໍ່? ໄປ. ໄປ ຊິໄປມື້ໃດເລີຍ? ມື້ອື່ນ. ມື້ອື່ນພຸ້ນຕິ? ໂອເຄ ມື້ນີ້ຢ້ານວ່າຊິໄປມື້ນີ້ຊະດອກ. ຖ້າວ່າລາວເມືອໄປສຸກ ລາວກໍຊິມາບໍ່? ເຊັດມັນແຫ້ງແລ້ວຈັ່ງຊື້ອັນຖູມາຖູ ພີ່ນ້ອງເນາະ. ແຕ່ວ່າຍັງບໍ່ມີເງິນດອກ ພີ່ນ້ອງ. ເງິນສາຍຟ້າເດ້ຊື້ເນາະ. ມາເຮືອນແລ້ວອີ່ຫຼີກະຊື້ມາພໍໄດ້ຖູນີ້ແຫຼະ ພີ່ນ້ອງເອີຍ. ຮະ? ເອົາມາອີກບໍ່? ກິນ. ເບິ່ງ ນີ້ຖາມບຸນທະວີກ່ອນ. ແມ່ນ ແມ່ນແທ້ບໍ່? ຄືໄດ້ຍິນວ່າ ສາຍຟ້າວ່າ ແມ່ເຈົ້າໃຫ້ມ້າງບໍ່? ໂດຍ. ລາວບອກເຈົ້າຢູ່ບໍ່? ບອກຢູ່. ແມ່ເຈົ້ານີ້ເປັນຄົນບອກເອງ? ໂດຍ. ໂອ້ ເປັນຫຍັງມືດໆ? ໄປຜູ້ກໍໄດ້ປະ ໄປຜູ້ກໍໄດ້. ມີຫຍັງຕິດຫົວ? ໃຊ່ ຄືເປັນສີໆນີ້ເບິ່ງ ນີ້ນະ ສີບໍ່ຖືກ. ໂດຍ. ມາເຮີ້ຍ ສະຢູ່ບໍ່ຫົວນີ້? ຮະ? ສະ. ຜົມກໍຄືຍາວແຮງແທ້. ໄປຕັດ ສະ. ຄືວ່າພາກັນໄປຕັດແດ່ ເບິ່ງຜູ້ກໍໄດ້. ເນາະ ໂຊລາເຊວນີ້ກໍຍັງໃຊ້ໄດ້ເນາະ. ໂດຍ. ໂອ້ຍ ໂຊລາເຊວ. ແມ່ເຈົ້າລາວບອກແນວໃດກໍ? ລາວບອກວ່າໃຫ້ມ້າງ. ຕິດມາ. ໂອເຄ. ລາວໃຫ້ມ້າງອອກ. ລາວບອກວ່າໃຫ້ມ້າງອອກ. ໂດຍ. ເປັນຫຍັງຄືວ່າຈັກມ້າງ? ລາວເອົາມ້າງໄປເຮັດເຮືອນຄົວ. ມ້າງໄປເຮັດເຮືອນຄົວ. ໂດຍ. ລາວບອກໃຫ້ໃຜມ້າງ? ລາວບອກໃຫ້ເຮົາ ເຂົາບັກຕໍ່. ບອກໃຫ້ຊຸເຈົ້າເຮົາມ້າງ. ໂດຍ. ລາວວ່າບໍ່ເຮັດເຮືອນຄົວກໍມ້າງອອກ. ເປັນຄຳສັ່ງຂອງແມ່ເຈົ້າອີ່ຫຼີເນາະ. ໂດຍ. ໂອ້ ຢ້ານວ່ານ້ອງສາຍຟ້າເພິ່ນເວົ້າເອົາ. ໂດຍ. ໂອເຄຊັ້ນເນາະ. ແລ້ວຊຸເຈົ້າຊິມ້າງບໍ່? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ແຕ່ວ່າສຳລັບຊຸມອ້າຍນີ້ ຊຸມອ້າຍນີ້ບໍ່ໄດ້ມ້າງແລ້ວ. ຄະແນນວ່າຊຸເຈົ້າຊິມ້າງກໍແລ້ວແຕ່. ໂດຍ. ຊຸເຈົ້າກໍມ້າງເອງ ແຕ່ວ່າ ໂດຍ ຄັນຊຸມອ້າຍມ້າງຊ່ອຍນີ້ ຊຸມອ້າຍບໍ່ມ້າງ ເພາະວ່າເປັນເຮືອນຊຸເຈົ້າ. ໂດຍ. ຕອນນີ້ນີ້ຊຸມອ້າຍບໍ່ໄດ້ມີສ່ວນກ່ຽວອີ່ຫຍັງຫັ້ນນະ. ໂດຍ. ກໍຝາກບອກແມ່ເຈົ້ານຳ ຄະແນນວ່າລາວ ໂດຍ ຢາກໃຫ້ອັນນັ້ນນະ ຄືວ່າສຳລັບຊຸມອ້າຍ ຊຸມອ້າຍບໍ່ມ້າງແຫຼະ ສຳລັບ ໂດຍ ໂຕອ້າຍນີ້ ຄະແນນວ່າຊຸເຈົ້າຊິມ້າງເອງກໍມ້າງໂລດ. ໂດຍ. ແລ້ວແຕ່ຊຸເຈົ້າ ແຕ່ວ່າຄັນອີກທາງໜຶ່ງກໍຢາກແນະນຳໃນໃຈ ໃນນັ້ນກໍ FC ຫຼາຍຄົນເພິ່ນກໍວ່າບໍ່ມ້າງກໍຢ່າ ເພິ່ນວ່າ. ໂດຍ. ເກັບໄວ້ບາງເທື່ອແມ່ເຈົ້າມາ. ໂດຍ. ຄັນລາວຢາກມ້າງໃຫ້ລາວມ້າງເອງ ລາວກໍມີຜົວແລ້ວວ່າ. ໂດຍ. ຕອນນີ້ລາວກໍຍັງ ຜົວລາວກໍຍັງມີແລ້ວວ່າ. ໂດຍ. ລາວຢູ່ກັບຜົວໃໝ່ບໍ່? ໂດຍ. ອ້າຍ ອ້າຍລະຢາກແນະນຳ ບາງເທື່ອລາວກັບມານັ້ນນີ້ ພໍໄດ້ຢູ່ພີ່ນ້ອງເນາະ ບາງເທື່ອລາວຢູ່ກັບຜົວໃໝ່ລາວສອງຄົນເດ້. ໂດຍ. ກໍເວົ້າບໍ່ໄດ້ພີ່ນ້ອງເນາະ. ໂດຍ. ບາງເທື່ອລາວບໍ່ຢາກຢູ່ເຮືອນນຳຊຸເຈົ້າ ບາງເທື່ອລາວຢາກມາຢູ່ນີ້ກັບຜົວໃໝ່ ບັດລາວກັບມາແຕ່ໄທຫັ້ນນະ. ໂດຍ. ທາງທີ່ດີຫັ້ນບໍ່ມ້າງດີກວ່າ ສຳລັບ ໂດຍ ອ້າຍ ເພາະວ່າເຄື່ອງຂອງຊຸເຈົ້າກໍບໍ່ໄດ້ໜ້ອຍເດ້ຢູ່ໃນແມ່ນບໍ່? ໂດຍ. ສົມມຸດວ່າມ້າງອອກແລ້ວບັດນີ້ ເອົາຍ້າຍເຄື່ອງໄປໄວ້ພຸ້ນອີກ ມັນຊິໂອະເຮືອນໃໝ່ອີກ. ໂດຍ. ທາງທີ່ດີຫາເຄື່ອງແບບວ່າ ວຽດນີ້ ເຄື່ອງຫາໄວ້ນີ້ໂລດ ບໍ່ຕ້ອງ ໂດຍ ອັນມ້າງກໍໄດ້. ໂດຍ. ປະໄວ້ບ່ອນເຮັດເຄື່ອງ ບ່ອນເກັບຂອງຊະ. ໂດຍ. ເຮືອນເຈົ້ານີ້ເນາະ. ໂດຍ. ເອົາແບບຊີ້ຊະ ອ້າຍວ່າ. ໂດຍ. ແຕ່ວ່າຄະແນນວ່າແມ່ເຈົ້າລາວຍັງວ່າຊິມ້າງກໍສຸດແລ້ວແຕ່ ອັນນີ້ອ້າຍແນະນຳຊື່ໆ. ໂດຍ. ຢາກແນະນຳເຈົ້າຊື່ໆ ວ່າແມ່ເຈົ້າກັບມາລາວຊິມ້າງເອງບໍ່ ຫຼືວ່າພາເຈົ້າມ້າງກໍ ໂດຍ ສຸດແລ້ວແຕ່ຕົວນີ້ເດີ. ໂດຍ. ແຕ່ວ່າລາວເປັນຄົນບອກອີ່ຫຼີເນາະ ວ່າຢາກໃຫ້ມ້າງເນາະ. ໂດຍ. ເອົາ ໂອເຄຊະພີ່ນ້ອງເອີຍເນາະ ເຮືອນ ເພາະວ່າມັນກະ ມັນຮົ່ວເບິດບໍ່ເລີຍ? ໂດຍ. ຍາມຝົນຕົກນີ້ຮົ່ວເບິດເລີຍ. ໂດຍ. ຫຼາຍຄົນກໍວ່າໃຫ້ຈົ່ງໄວ້ເຮັດຄອກກອກຄອກໄກ່ເລີຍ ບາງຄົນກໍວ່າຢາກໃຫ້ມ້າງພີ່ນ້ອງເນາະ. ດຽວນ້ອງພັດໄຊວ່າສຸດແລ້ວແຕ່ທາງແມ່ນ້ອງສາຍຟ້າພຸ້ນຊະ ເພິ່ນຊິເຮັດແນວໃດກະ ແຕ່ວ່ານ້ອງພັດໄຊນີ້ຊິບໍ່ຂໍຫຍຸ້ງພີ່ນ້ອງເນາະ ກັບເຮືອນຫຼັງນີ້. ມີແຕ່ຄັນເຮັດຫຍັງກະ ຄັນວ່າໄດ້ຕໍ່ເຕີມອີກກະຊິພຸ້ນແຫຼະ ເຮືອນຫຼັງນັ້ນແຫຼະ ຄະແນນວ່າຊິໄດ້ເຮັດຫ້ອງຄອກຫ້ອງຄົວພີ່ນ້ອງເນາະ. ກະຍັງບໍ່ຮູ້ຕົວນີ້ ແຕ່ວ່າເລື່ອງງົບນີ້ກະຍັງບໍ່ທັນມີພີ່ນ້ອງເອີຍ ແຕ່ກະເວົ້າໄປໄວ້ເພື່ອຊື່ພີ່ນ້ອງເນາະ. ຄັນວ່າໄດ້ເຮັດເຮືອນຄົວກະສາທຸພີ່ນ້ອງເນາະ ແລ້ວແຕ່ບຸນວາສະໜາສູ່ເຈົ້າເດີ. ໂດຍ. ໄປຊະ ມີແຕ່ວ່າຄລິບນີ້ກໍປະມານນີ້ກ່ອນຊະພີ່ນ້ອງເນາະ. ຖ້າຟັງເບິ່ງ ຄະແນນວ່ານ້ອງສາຍຟ້າເພິ່ນກັບມາໄວກະນ້ອງພັດໄຊຊິຖ້າພີ່ນ້ອງເນາະ ຖ້າເພິ່ນຍັງບໍ່ມາງ່າຍກະຊິໄດ້ໄປວຽກທາງອື່ນກ່ອນພີ່ນ້ອງເອີຍ. ໂດຍ. ສະບາຍດີເດີ. ສະບາຍດີ. ນີ້ແຫຼະພີ່ນ້ອງເນາະ ເອົາເຮືອນຊານ ໄອ້ໂຊລາ ສອງໂຊລາເຊວນີ້ກໍມີເຫັນບໍ່ ສອງອັນພຸ້ນ. ມີແຕ່ວ່າຈັ່ງໃດກໍຄອມເມັນກັນເຂົ້າມາເດີພີ່ນ້ອງເນາະ ສຳລັບເພື່ອນ້ອງພັດໄຊເວົ້າຜິດເວົ້າຖືກພີ່ນ້ອງເນາະ. ສຳລັບຄວາມຄິດນ້ອງພັດໄຊຕົວນີ້ເນາະ. ມີແຕ່ວ່າສຳລັບຄລິບນີ້ກໍຊິໄດ້ຂໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂອບຄຸນຂອບຄຸນພໍ່ແມ່ FC ທີ່ເຂົ້າມາຮັບຊົມແຕ່ຕົ້ນຈົນຈົບເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.